ໃນຕອນເຊົ້າຂອງວັນທີ 14 ກຸມພາ 2026 ຄະນະກຳມະການປົກຄອງເມືອງສີສັດຕະນາກ ໄດ້ຈັດກິດຈະກຳອອກແຮງງານລວມວັນຊາວແດງ ເພື່ອສ້າງຂະບວນການເຂົ້າຮັບຕ້ອນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ທີ່ຈະມາເຖິງນີ້. ເຂົ້າຮ່ວມກິດຈະກຳດັ່ງກ່າວ ມີທ່ານ ອະນຸໄທ ຈັນທະລາສີ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງສີສັດຕະນາກ, ພ້ອມດ້ວຍຕາງໜ້າຈາກອົງການປົກຄອງ 37 ບ້ານທົ່ວເມືອງ, ສາມອົງການຈັດຕັ້ງມະຫາຊົນ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງຟົດຟື້ນ. ການອອກແຮງງານຄັ້ງນີ້ໄດ້ສຸມໃສ່ການອະນາໄມ ແລະ ປັບປຸງຄວາມເປັນລະບຽບຮຽບຮ້ອຍ ຢູ່ລຽບຕາມເສັ້ນທາງແຕ່ບ້ານດອນນົກຂຸ້ມ ຫາສີ່ແຍກເມືອງນ້ອຍຊຽງດາ. ນອກຈາກການສ້າງຄວາມສະອາດສວຍງາມໃຫ້ແກ່ບ້ານເມືອງແລ້ວ, ກິດຈະກຳນີ້ຍັງເປັນການປຸກລະດົມສະຕິເປັນເຈົ້າຂອງປະເທດຊາດ ແລະ ສ້າງບັນຍາກາດໃນທົ່ວເມືອງສີສັດຕະນາກ ກ່ອນຈະເຖິງວັນປ່ອນບັດເລືອກຕັ້ງໃນວັນທີ 22 ກຸມພາ ປີ 2026 ນີ້. ມື້ນີ້ເປັນວັນໜຶ່ງທີ່ສຳຄັນໃນການກະກຽມໃຫ້ແກ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ກໍຄືສະມາຊິກສະພາປະຊາຊົນຂັ້ນແຂວງ ຫຼືວ່າສະມາຊິກສະພາປະຊາຊົນນະຄອນຫຼວງຊຸດທີ 5 ນີ້, ເຊິ່ງພວກເຮົາໄດ້ມີການສ້າງກິດຈະກຳ ຫຼື ຂະບວນການຕ່າງໆ ໃນທົ່ວເມືອງຂອງພວກເຮົານີ້. ອັນນີ້ກໍແມ່ນໜຶ່ງໃນແຜນງານທີ່ພວກເຮົາໄດ້ວາງໄວ້ ຄືການອອກແຮງງານລວມທົ່ວເມືອງທັງ 37 ບ້ານ ເຮົາເຮັດພ້ອມກັນປະຕິບັດເນາະ. ໝາຍຄວາມວ່າຈຸດນີ້ທີ່ພວກເຮົາມາສຸມໃສ່ນີ້ແມ່ນຈຸດເສັ້ນທາງດອນນົກຂຸ້ມ ຕັດໃໝ່ໄປຫາຊຽງດານີ້, ເຊິ່ງເຫັນວ່າເສັ້ນທາງດັ່ງກ່າວນີ້ກໍເປັນບັນຫາທີ່ຊຳເຮື້ອມາດົນເນາະ ໃນການອະນາໄມອອກແຮງງານຂອງພວກເຮົານີ້. ເສັ້ນທາງດັ່ງກ່າວນີ້ໄດ້ມີກຸ່ມຄົນຈຳນວນໜຶ່ງທີ່ມັກງ່າຍລັກລອບຖິ້ມຂີ້ເຫຍື້ອຊະຊາຍ, ເຊິ່ງເຮັດເສັ້ນທາງດັ່ງກ່າວມີການເປິເປື້ອນ. ຈັ່ງຊັ້ນເພື່ອເຮັດແນວໃດໃຫ້ເມືອງສີສັດຕະນາກຂອງພວກເຮົາເປັນເມືອງທີ່ຕາມທິດຂອງ 6 ສ ຂອງພວກເຮົານີ້ ຈຶ່ງໄດ້ນຳພາອ້າຍນ້ອງຈຳນວນໜຶ່ງມາອອກແຮງງານລວມໃນທົ່ວເມືອງຂອງພວກເຮົາ. ເຈົ້າ ຖືວ່າການເລືອກຕັ້ງສະມາຊິກສະພາແຫ່ງຊາດ ກໍຄືສະມາຊິກສະພາປະຊາຊົນນະຄອນຫຼວງວຽງຈັນບັ້ນນີ້ ເປັນບັ້ນທີ່ມີຄວາມໝາຍຄວາມສຳຄັນ. ພວກເຮົາປະຊາຊົນລາວທຸກຄົນທີ່ມີສິດປ່ອນບັດເລືອກຕັ້ງທີ່ໄດ້ກຳນົດໄວ້ກົດໝາຍ, ຂ້າພະເຈົ້າຂໍເຊີນຊວນພວກທ່ານອອກມາໃຊ້ສິດໃຊ້ສຽງຂອງພວກທ່ານຕາມລະບຽບກົດໝາຍ ເພື່ອເຮັດແນວໃດໃຫ້ພວກທ່ານສາມາດເລືອກເອົາຕົວແທນຂອງພວກທ່ານໄປປະຕິບັດໜ້າທີ່ຢູ່ໃນສະພາໃຫ້ເກີດຜົນປະໂຫຍດສູງສຸດເນາະ. ຈັ່ງຊັ້ນທຸກຄົນຕ້ອງໄດ້ຮ່ວມຈິດຮ່ວມໃຈອອກໄປໃຊ້ສິດ ປະຕິບັດສິດ ແລະ ພັນທະຂອງຕົວເອງຕາມທີ່ກຳນົດໄວ້ໃນກົດໝາຍ. ໂດຍສະເພາະເມືອງສີສັດຕະນາກຂອງພວກເຮົານີ້ ກໍຈະສູ້ຊົນຮັບປະກັນໃຫ້ໄດ້ 400 ສ່ວນຮ້ອຍ ຕາມທີ່ການຈັດຕັ້ງຂັ້ນເທິງເພິ່ນວາງອອກເນາະ. ຂອບໃຈ. ການອອກແຮງງານໃນຄັ້ງນີ້ ບໍ່ພຽງແຕ່ເປັນການສ້າງຂະບວນການເພື່ອສ້າງຄວາມສວຍງາມເທົ່ານັ້ນ, ແຕ່ຍັງເປັນການສະແດງອອກເຖິງຄວາມພ້ອມຂອງປະຊາຊົນຜູ້ມີສິດເລືອກຕັ້ງທົ່ວເມືອງສີສັດຕະນາກ ໃນການເຮັດໜ້າທີ່ການເມືອງອັນສຳຄັນ. ສະນັ້ນຈຶ່ງຂໍເຊີນຊວນພໍ່ແມ່ພີ່ນ້ອງປະຊາຊົນທີ່ມີອາຍຸຄົບ 18 ປີຂຶ້ນໄປ ພ້ອມກັນໄປໃຊ້ສິດປ່ອນບັດເລືອກຕັ້ງໃນວັນທີ 22 ກຸມພາ ປີ 2026 ນີ້ ໃຫ້ເປັນຂະບວນການຟົດຟື້ນ ແລະ ຮັບປະກັນໃຫ້ໄດ້ 100 ສ່ວນຮ້ອຍ ເພື່ອຮ່ວມກັນບູລະນະລັດປະຊາທິປະໄຕປະຊາຊົນໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນຂຶ້ນເລື້ອຍໆ.